າກັນຈູດໝົດ ຂຶ້ນເຮືອນອີ່ຫຍັງ. ເຂົາເຈົ້າກໍຈະມາແຕ່ໄຮ່ແຕ່ນາດອກ. ພຸ້ນແຫຼະ ພຸ້ນແຫຼະ ອາປອກ ພຸ້ນແຫຼະ. ໂອ້ ມີເຄິ່ງ ມີພັດນີ້ ໜ້າຈະເຮັດຂາຍນັ້ນແຫຼະ ບໍ່ນີ້ ຕ້ອງໄດ້ລັອກໂສ້ ແລ້ວເຂົາເຈົ້າເຮັດແບບນີ້. ຕ້ອງໄດ້ລ້າງຕີນກ່ອນ. ໂອ້ໂຫ ຝົນຕົກທຸກຄົນເອີຍ ຍາມຕອນແລງ ຕອນນີ້ເວລາກໍໜ້າຈະ 17 ໂມງນະ. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າທຸກຄົນເອີຍ. ວິດີໂອນີ້ບ່າວເຄກໍຈະໄດ້ພາທຸກຄົນໄປທ່ຽວໝູ່ບ້ານຊົນນະບົດອີກແຫ່ງໜຶ່ງນະ. ຕອນນີ້ກໍຍາມຝົນ ລຸຍຝົນເລີຍ ພາທຸກຄົນໄປທ່ຽວຊ່ວງຝົນໆ ຊ່ວງນີ້ນະ. ນີ້ ຕອນນີ້ກໍກຳລັງຍ່າງອອກຈາກໝູ່ບ້ານຕອນນີ້. ຕ້ອງໄດ້ຖືຄັນຮົ່ມເດ້ຕອນນີ້ນະ. ໂອ້ ທຸກຄົນເອີຍ ເອົາ ນີ້ແຫຼະ ກຳລັງຍ່າງໄປ ຂີ່ມໍເຕີໄຊກໍໜ້າຈະຂີ່ບໍ່ໄດ້ນະ ມັນມື່ນມັນຫຍັງເດ້ທຸກຄົນເອີຍ. ຖ້າວ່າຂີ່ມໍເຕີໄຊກໍເຮົາຈະກາງຄັນຮົ່ມບໍ່ໄດ້ນະ ມັນມີລົມມີຫຍັງເດ້ຕອນນີ້ນະ. ເອົາ ສັດລ້ຽງໂຕແບ້ໂຕແພະກໍໜ້າຈະນອນຢູ່ຕາລ່າງເຮືອນອີ່ຫຍັງແຫຼະ. ນີ້ລະທຸກຄົນເອີຍ ຊ່ວງນີ້ກໍຈະໄປມາຍາກ ເຮົາຈະໄດ້ໄປທ່ຽວໝູ່ບ້ານອີ່ຫຍັງນັ້ນນີ້ກໍໜ້າຈະໄປບໍ່ໄດ້ເລີຍ. ນີ້ລະນະ ຈະໃຫ້ທຸກຄົນໄດ້ເບິ່ງເນາະ ຕ້ອງໄດ້ຖືຄັນຮົ່ມຄັນຫຍັງເດ້ ເພື່ອຊິໄປໄດ້ນະ. ຄອກຄວາຍເຂົາເຈົ້ານະ ເຂົາເຈົ້າໜ້າຈະມັດໄວ້ຕອນນີ້. ນ້ຳຢູ່ໃນໜອງນີ້ກໍຈະເລີ່ມແລ້ວເດ້ນະ ນີ້ ມັນຈະເລີ່ມມີກົບມີຂຽດແລ້ວຍາມກາງຄືນ. ໂອ້ ໂອ້ ໂອ້ໂຕ ລະດູຝົນທຸກຄົນເອີຍ ລຸຍທ່ຽວໜ້າຝົນເລີຍ. ມັນເລີ່ມມີນ້ຳໄຫຼໄປຕາມແຄມທາງແບບນີ້ເລີຍ ໄຫຼໄປຈົນຮອດຫ້ວຍພຸ້ນແຫຼະ. ໂອ້ ຊ່ວງລະດູແລ້ງກໍສະບາຍ ໄປມາກໍໄປໄດ້ຂີ່ມໍເຕີໄຊ ແຕ່ວ່າຕອນນີ້ຂີ່ມໍເຕີໄຊກໍໜ້າຈະບໍ່ໄດ້ແລ້ວນະ. ມັນມີນ້ຳໄຫຼມາເດ້ຕາມນີ້ ນີ້ ເຫັນບໍ່? ຖ້າວ່າຂີ່ມໍເຕີໄຊກໍມັນຈະ ໂອ້ຍ ພະລາດມື ທ່ຽວໄປທ່ຽວມາແຖວນີ້ມັນຈະເປັນຂີ້ຕົມເດ້. ເຮົາຈະໄດ້ສາກພາວເວີແຕ່ມື້ວານນີ້ ສາກປະຢູ່ໃນເຮືອນເຂົາເຈົ້າ ໂອ້ ແຕ່ຕອນແລງວານນີ້. ມື້ນີ້ຫາກໍຊິເລີ່ມໄປເອົາວ່າມັນອີ່ຫຍັງທຸກຄົນເອີຍ. 3-4 ມື້ແລ້ວຝົນຕົກ 4 ມື້ແລ້ວ. ໂອ້ ນ້ຳເຕັມເລີຍນີ້ ເຫັນບໍ່? ເຕັມໄປດ້ວຍນ້ຳເລີຍ. ໂອ້ ຍ່າງໄປຕອນນີ້ ຖືຄັນຮົ່ມໄປນຳ. ການຍ່າງກໍຕ້ອງໄດ້ເບິ່ງເດ້ທຸກຄົນ. ຖ້າວ່າບໍ່ເບິ່ງນະ ອາດຈະບໍ່ລອດ ມັນມື່ນນະ ຮອຍເກີບກໍມັນຫຼົ່ນໄປໝົດເລີຍ. ເຮົາຕ້ອງໄດ້ຄອຍເບິ່ງທາງ. ໂອ້ ຖ້າບໍ່ຂີ່ລົດແຮ່ງລຳບາກທາງພຸ້ນນີ້. ເຫັນບໍ່? ນີ້ ອັນນີ້ເປັນນ້ຳຊຳນອງເລີຍນີ້ ນ້ຳອັ່ງໄວ້ຢູ່ໃນກໍໄຜ່ຕົວນີ້. ໂອ້ ໜໍ່ໄມ້ກໍເລີ່ມແລ້ວເດ້ ໜໍ່ໄມ້ເດ້ທຸກຄົນເອີຍ ມັນຈະເລີ່ມອອກແລ້ວຕອນນີ້. ມັນຈະເລີ່ມອອກຕັ້ງແຕ່ເດືອນກ່ອນພຸ້ນແລ້ວ ມັນຈະເລີ່ມອອກສຳລັບໜໍ່ໄມ້ນະ. ເຂົາເຈົ້າຜູ້ເຮັດຜູ້ຫານະ ເຂົາເຈົ້າຫາແລ້ວ ແຕ່ນ້ອຍຄົນນະຫາໜໍ່ໄມ້ຊ່ວງນີ້ ຢູ່ໃນເຂດນີ້ ມີແຕ່ເຂົາເຈົ້າຫາໄປຮ້ອນຄ່ຳຫັ້ນແຫຼະ. ໜໍ່ໄມ້ນະບໍ່ຄ່ອຍໄປຫາຊ່ວງນີ້ນະ. ເລີຍຊິເຂົ້າຮອດໝູ່ບ້ານແລ້ວຊ່ວງນີ້. ນີ້ລະ ຊ່ວງນີ້ກໍບໍ່ຄ່ອຍມີເວລາໄປໃສ ມີແຕ່ເລາະແຕ່ທ່ຽວຕາມໝູ່ບ້ານນີ້ແຫຼະ ໃຫ້ທຸກຄົນໄດ້ເບິ່ງນະ. ໂອ້ ນີ້ ອັນນີ້ຄືຈຸດທີ່ຍາກທີ່ສຸດ ກໍຄືຈຸດຫ້ວຍນີ້ແຫຼະ. ນີ້ໆ ໃນຊ່ວງຝົນຕົກນີ້ກໍຖືວ່າລົດນະ ບໍ່ວ່າຊິເປັນມໍເຕີໄຊ ຈັກກະຍານ ລົດໄຖ ລົດອີ່ຫຍັງກໍໜ້າຈະຜ່ານໄປບໍ່ໄດ້ແລ້ວ. ນີ້ເຫັນບໍ່ ມັນມື່ນແບບນີ້. ໂອ້ ທຸກຄົນເອີຍ ເອົ້າ ນີ້ແຫຼະ ໝູ່ບ້ານເຂົາເຈົ້າ ຫ່າງຈາກໝູ່ບ້ານບ່າວເຄກໍເປັນ 400 300 ປາຍແລ້ວແຫຼະ ເກືອບ 400 ແລ້ວ. ການຍ່າງກໍຕ້ອງໃຊ້ເວລາ 5-6 ນາທີ ເພື່ອຊິຮອດ. ຖ້າວ່າຂີ່ລົດກໍບໍ່ຮອດ 2 ນາທີດອກ ແລ່ນໄປປິວເລີຍໃນຊ່ວງລະດູນັ້ນນະ ໃນຊ່ວງລະດູແລ້ງນະ. ແຕ່ວ່າຊ່ວງນີ້ນະ ໂອ້ ບໍ່ໄດ້ ມີແຕ່ຍ່າງຢ່າງດຽວນັ້ນແຫຼະ ຂີ່ລົດບໍ່ໄດ້. Nao, krŏ nao. Hả? Ồ. Ơ, ໂທລະສັບ. ໂອ້ ສະຫຼາຍ. ເກືອບບໍ່ລອດ ຂຶ້ນແຕ່ຝັ່ງຫ້ວຍ ຢູ່ຕິດກັບແຄມບ້ານເຂົາເຈົ້າ. ໃນທີ່ສຸດກໍໜ້າຈະເຂົ້າຮອດໝູ່ບ້ານແລ້ວນະ. ເຂົ້າຮອດໝູ່ບ້ານແລ້ວຕອນນີ້. ນີ້ເຂົາເຈົ້າໜ້າຈະດັງໄຟດັງຫຍັງແບບນີ້ເດ້. ນີ້ ຢ່າງທີ່ເຫັນນີ້ເລີຍ. ໂອ້ ອ້າຍເພິ່ນໄດ້ເຮັດຫຍັງນີ້? ຈູດໝົດ. ເດີ ສະໂມຍ ເລະເລີຍ. ພາກັນຈູດໝົດຂຶ້ນເຮືອນນີ້ຫຍັງ. ຕ້ອງໄດ້ເອົາໄຟໃຫ້ມັນເປັນແບບນີ້ນະ. ພາກັນຈູດໝົດ ຈູດຢາງນະ. ອ້າຍເພິ່ນໜ້າຈະຈູດຢາງໝົດຂຶ້ນເຮືອນ. ໜ້າຈະກັດເດັກນ້ອຍຜູ້ໃຫຍ່ແສບໄປເບິດ ບໍ່ເຫຼືອ. ອຸ້ຍ ໂອ້ ເກືອບລົ້ມເມື່ອກີ້. ຕ້ອງໄດ້ຫາຍ່າງແຖວມີຫຍ້າອອກແບບນີ້ນະ. ຫາຍ່າງແບບນີ້ແຫຼະ. ເຂົ້າຮອດໝູ່ບ້ານແລ້ວນະ ນີ້. ເອົາ ໂຕແບ້ໂຕຫຍັງກໍໜ້າຈະຢູ່ຕາລ່າງເຮືອນແບບນັ້ນເດ້. ແບ້ນະມັນບໍ່ມັກປຽກ ພາກັນຢູ່ຕາລ່າງເຮືອນແບບນັ້ນເລີຍ. ຝົນນະກຳລັງຕົກເລີຍຕອນນີ້. ເອີ ທຸກຄົນ ໂອ້ ຄົນໜ້າຈະຢູ່ເຮືອນເຂົາເຈົ້ານີ້ເຕັມເລີຍ. ຮະ ແລ້ວກໍພາກັນຍ່າງໄປບາດນີ້ທຸກຄົນເອີຍ ເຂົ້າໝູ່ບ້ານນະ. ອັນນີ້ຄືຄົນຜູ້ເຖົ້າຜູ້ແກ່ ຜູ້ຫຼັກຜູ້ໃຫຍ່ຢູ່ໃນໝູ່ບ້ານ ແລ້ວເຂົາເຈົ້າມານັ່ງເວົ້າພື້ນບ່ອນຮ້ານຄ້າ. ຄືວ່າເຮືອນເຂົາເຈົ້ານີ້ໜ້າຈະເປັນຮ້ານຂາຍຂອງຊຳ ຝັ່ງໄທເອີ້ນວ່າຮ້ານຂາຍຂອງຊຳ ຈະຂາຍເຄື່ອງຫວານເຄື່ອງຂົມອີ່ຫຍັງຄົບ ຢາສູບຢາຫຍັງນະ ໜ້າຈະແມ່ນຂາຍຢູ່ຈຸດນັ້ນແຫຼະນະ. ຕອນນີ້ບ່າວເຄກໍຈະພາທຸກຄົນຍ່າງເລາະຍ່າງທ່ຽວຕາມໝູ່ບ້ານເລີຍ. ໂອ້ ສັດລ້ຽງຝົນຕົກກໍໜ້າມັນຈະອອກແບບນີ້ເດ້ ສຳລັບສັດລ້ຽງທຸກຄົນເດ້. ນີ້ເຫັນບໍ່ ວ່າຊິເປັນຕົວໝູຕົວຫຍັງນີ້. ອັນນີ້ຄືທາງລະຫວ່າງໝູ່ບ້ານເລີຍ ເຮົາຕ້ອງໄດ້ຄ່ອຍຍ່າງເດ້ ຖ້າວ່າຍ່າງໄວກໍອັນຕະລາຍທີ່ສຸດ ມັນຈະລົ້ມກາງບ້ານ ຄົນມັນໜ້າຈະເຫັນ. ເອົາ ເຫັນບໍ່ ກອງຟືນກອງອີ່ຫຍັງເຂົາເຈົ້າ. ເປື້ອນເບິດນີ້. ບ່ອນເຂົາເຈົ້າຕາກໜໍ່ໄມ້ ຫຼືວ່າຢາງໜໍ່ໄມ້ ແຕ່ວ່າຕອນນີ້ນະ ຝົນຕົກລະເຂົາເຈົ້າບໍ່ໄດ້ຫາ ກໍເລີຍເຂົາເຈົ້າມາຮື້ຜ້າບັດທີ່ເຂົາເຈົ້າມຸງແບບນີ້ ນີ້ ຍັງເຫຼືອແຕ່ໂຍມອາລູມີນຽມນີ້ແຫຼະ ເຂົາເຈົ້າປະໄວ້. ທຸກຄົນເອີຍ ນະ ຍາມຕອນແລງເຂົາເຈົ້າກໍຈະມາແຕ່ໄຮ່ແຕ່ນາໄດ໋. ຊ່ວງນີ້ເປັນຊ່ວງລະດູ ມັນເປັນຊ່ວງລະດູໄຖໄຮ່ໄຖນານະ ດຳເຂົ້າອີ່ຫຍັງ ນີ້ແຫຼະ ໃນຊ່ວງລະດູດຳນາອີ່ຫຍັງ. ຕອນນີ້ຕອນແລງເດ້ທຸກຄົນເອີຍ ຝົນກໍຕົກເມື່ອກີ້ ແຕ່ວ່າຕອນນີ້ຝົນໜາເຈິງເດືອນ ນີ້ຄືຄັນຮົ່ມຮຽບຮ້ອຍ. ມາຢູ່ຈຸດອັນນີ້ ອັນນີ້ຄືເຮືອນເຂົາເຈົ້າ ມາຢູ່ຈຸດໂຮງຮຽນອີ່ຫຍັງນະ. ໂອ້ ເພື່ອຊິຮອດໝູ່ບ້ານເຂົາເຈົ້າຕ້ອງໄດ້ຂ້າມຫ້ວຍຈຸດນັ້ນນະທຸກຄົນເອີຍ. ນີ້ລະ ຖ້າວ່າເຂົ້າມາໝູ່ບ້ານເມື່ອກີ້ກະຢ່າງທີ່ທຸກຄົນໄດ້ເຫັນນັ້ນແຫຼະ ເຂົາເຈົ້າກໍໄດ້ໄປເວົ້າພື້ນອີ່ຫຍັງນະ. ຕອນນີ້ກຳລັງຍ່າງໄປໝູ່ບ້ານອີກແປັບໜຶ່ງນະ. ນີ້ແຫຼະ ມາຢູ່ຈຸດນີ້ກໍຖືວ່າໄດ້ເຫັນເຂົາເຈົ້າມາແຕ່ໄຮ່ແຕ່ນາເດ້. ມັນໜ້າຈະໜາວໆເດ້ທຸກຄົນເດ້. ໂອ້ ນ້ຳຢູ່ໜອງນີ້ເຕັມເລີຍ. ກາງຄືນໜ້າຈະມີຂຽດໜ້າຂຽດຫຍັງໃນແຖວນີ້. ບໍ່ໂຕ ນ້ຳເຕັມເລີຍດິ. ເອົາ ອັນນີ້ຄືໂຮງຮຽນຂອງໝູ່ບ້ານເຂົາເຈົ້າ. ຖືຄັນຮົ່ມເດ້. ຖ້າຝົນຕົກກໍເຮົາຕ້ອງໄດ້ກາງຄັນຮົ່ມນີ້ແຫຼະ. ໂອ້ ພຸ້ນແຫຼະ ພຸ້ນແຫຼະ ອາປອກ ພຸ້ນແຫຼະ. ໂອ້ ເດັກນ້ອຍເຂົາເຈົ້າໄປຫາງົວນະ. ເດັກນ້ອຍສ່ຳນີ້ກະຈະໄດ້ລ້ຽງງົວເດ້ ຄົນຢູ່ເຂດນີ້. ໃນທີ່ສຸດກະຈະໄດ້ຢູ່ໃນໝູ່ບ້ານນະ. ນີ້ແຫຼະ ໄປທ່ຽວໝູ່ບ້ານໃນຊ່ວງນີ້ ຊ່ວງລະດູຝົນທຸກຄົນເອີຍ. ມາຍ່າງເລາະໄປຕາມໝູ່ບ້ານນີ້ ເຫັນບໍ່? ເຂົາເຈົ້າຫາກະມາແຕ່ໄປໄຖນາໄດ໋ນີ້. ບາງທີກໍໜ້າຈະແລ້ວໄຖຫຸດນາ ແລ້ວເຂົາເຈົ້າເອົາເມືອສົບໄຖອີ່ຫຍັງນີ້ ແລ້ວມີທັງສົບໄຖ ມີທັງຂາດອີ່ຫຍັງ. ເຂົາເຈົ້າບໍ່ໄດ້ປະໄວ້ຢູ່ນາ ເຂົາເຈົ້າຕ້ອງໄດ້ແກ່ເມືອ. ຕອນນີ້ ໂອ້ ອາກາດ ບົກເລີຍ ຈ້າເລີຍ ສະບາຍ. ງານພໍ່ເຖົ້າເພິ່ນນີ້ເຮັດ ມີເຄິ່ງ ມີພັດນີ້ ໜ້າຈະເຮັດຂາຍນັ້ນແຫຼະ. ກຳລັງຍ່າງຕາມໝູ່ບ້ານ ແລະ ລົງໄປທີ່ນ້ຳເຊທຸກຄົນເອີຍນະ ແລ້ວກໍຍ່າງລົງໄປທີ່ນ້ຳເຊ. ຕອນນີ້ມາເບິ່ງນ້ຳເຊ ຝົນຕົກວ່ານ້ຳເຊມັນຊິຂຶ້ນເດ້. ໂອ້ ຫຼາຍອີ່ຫຼີ ນ້ຳເຕັມເລີຍ. ນີ້ເປັນຈຸດຊົມວິວຂອງໝູ່ບ້ານເດ້. Boleh, boleh kah Sarwa? Boleh kah Sarwa? Nhung lo lah. Nhung lo ສະດາຍຢ່າງນີ້ເລີຍ. ໂອ້ ແຕ່ກວາຍ ຄົນຢູ່ຟາກນັ້ນເຂົາເຈົ້າມາຊົມວິວອີ່ຫຍັງ ມາເບິ່ງນ້ຳຂຶ້ນເດ້ຕອນນີ້. ໂອ້ ພາກັນຂີ່ມໍເຕີໄຊໄວ້ນີ້ ປ້ອງກັນຂະໂມຍເດ້ນີ້. ຕ້ອງໄດ້ໃຊ້ໂສ້ລັອກໄວ້ແບບນີ້. ໂອ້ ກໍຖືວ່າເຮົາຕ້ອງໄດ້ປະຢູ່ເຊກໍໄດ້ ຖ້າວ່າລັອກແບບນີ້ ເຫັນບໍ່ນີ້? ຕ້ອງໄດ້ລັອກໂສ້ ແລ້ວເຂົາເຈົ້າເຮັດແບບນີ້ ໂອ້ ຄັກຫຼາຍແບບນີ້ ປ້ອງກັນໂຈນ ປ້ອງກັນອີ່ຫຍັງ. ແຕ່ວ່າມັນກະຍັງມີການລັກໄດ້ເດ້ ເຂົາເຈົ້າລັກອັນນີ້ກໍຖືວ່າຈົບກັບການເຮືອ ກັບການຖືເຮືອຖືຫຍັງ. ໂອ້ ເຂົາເຈົ້າກະກຽມໄປຫາກິນແລ້ວຕອນນີ້. ນ້ຳນີ້ນະຫຼາຍເດ້ ນ້ຳສະໜິບ ປາມັນຈະອອກຫຼາຍເດ້. ຢູ່ນີ້ແຫຼະ. ແລ້ວທາງລົງເຊກໍໜ້າຈະລົງບໍ່ໄດ້ແລ້ວທຸກຄົນເອີຍ. ໝູ່ບ້ານເຂົາເຈົ້ານີ້ ເຫັນບໍ່? ມັນໜ້າຈະເປັນຄຸ້ມເປັນຫຍັງຫຼາຍໆແບບນີ້. ນີ້ຄືເຮືອເດ້ ເຮືອນະ ເຂົາເຈົ້າກະກຽມເກັບມ້ຽນໄວ້ຢູ່ເທິງຕາຝັ່ງແບບນີ້ນະ. ຖ້າວ່ານ້ຳຂຶ້ນລະ ເຂົາເຈົ້າກະມີຄວາມປອດໄພເຮືອໂດຍທີ່ບໍ່ຕ້ອງໄຫຼນ້ຳ. ຖ້າວ່າຂຶ້ນກະຮອດນີ້ທຸກຄົນເອີຍນະ. ແຕ່ເຂົາເຈົ້າມາດຶງໄວ້ຢູ່ນີ້ເດ້ ກະກຽມໄວ້ ກະກຽມຫຼີກນ້ຳຫັ້ນແຫຼະ ຫຼີກລ່ຽງຈາກນ້ຳຫຼາຍຫັ້ນແຫຼະ. ເຫັນບໍ່? ນ້ຳນະກຳລັງຂຶ້ນ ເຮົາຈະຫຼຽວບໍ່ເຫັນແກ້ງບໍ່ເຫັນຫຍັງເລີຍຢູ່ພຸ້ນ ພຸ້ນ. ປາດໂທ້ ທາງກະຖືວ່າແລ້ວ ອອກເມືອງບໍ່ໄດ້ແລ້ວ. ຖ້າວ່າຝົນເອື້ອນອີ່ຫຍັງລະ ເຂົາເຈົ້າຈະມາຂຸດອີ່ຫຍັງຕື່ມເລີຍ ເພື່ອຊິຂຶ້ນໄດ້. ເຫັນບໍ່ນີ້ ເພື່ອຊິຂຶ້ນໄດ້ ເບິ່ງຕີນນີ້ ໜ້າຈະຄວັດຈະຫຍັງນີ້ ສຳລັບຕີນລົດ. ໂອ້ ທຸກຄົນເອີຍ ເອົາ ອັນນີ້ໜ້າຈະແມ່ນໜໍ່ໄມ້ ບາງຫຼັງຄາກໍເຮັດໜໍ່ໄມ້ຊ່ວງນີ້ ໜໍ່ໄມ້ແຫ້ງ ຂາຍໂລ 150,000 ກີບ ໂຕນີ້ ເຫັນບໍ່? ນີ້ ພໍ່ເຖົ້າເພິ່ນໜ້າຈະໄລ່ແບ້ເຂົ້າຄອກເຂົ້າຫຍັງຕອນນີ້ຕອນແລງທຸກຄົນເອີຍ. ລູກຫຼານກໍພາກັນໄປເຮັດໄຮ່ເຮັດນາໄດ້ຊ່ວງນີ້ ມັນກໍໜ້າຈະຢູ່ເຮືອນລະເບິ່ງໄກ່ເບິ່ງຫຍັງນີ້ແຫຼະ ເບິ່ງໄກ່ເບິ່ງແບ້ນີ້. ເອົາ ເຂົ້າຄອກພຸ້ນເລີຍເດ້ ພໍ່ເຖົ້າເພິ່ນ ໜ້າຈະເຂົ້າຄອກພຸ້ນເລີຍ. ໂອ້ ແບບນີ້ເນາະ ພໍ່ເຖົ້າໜ້າຈະຫູໜວກເບົາ ບໍ່ໄດ້ຍິນ. ໂອ້ ນີ້ ເອົາ ທຸກຄົນເອີຍ ນີ້ແຫຼະ. ອັນນີ້ໜ້າຈະແມ່ນບ່ອນເຂົາເຈົ້າຕາກໜໍ່ໄມ້ຄືກັນ ແຕ່ວ່າຕອນນີ້ບໍ່ມີໜໍ່ໄມ້ ເຫັນບໍ່? ໂອ້ ຂອງຝາກຂອງອີ່ຫຍັງນີ້ ບໍ່ວ່າຊິເປັນຜັກຫຍັງທຸກຄົນເອີຍ. ຄັນຮົ່ມກໍເຮົາໄດ້ອ້ອງໄດ້ຫາບແບບນີ້ນະ ໄດ້ແບກແບບນີ້. ກຳລັງຊິເມືອບ້ານອີ່ຫຍັງຕອນນີ້ ຍ່າງໄປ ບໍ່ໄດ້ຖືມໍເຕີໄຊອີ່ຫຍັງນະ. ເສົາໄຟເຂົາເຈົ້າໄດ້ແບ່ງເຂົ້າເຮືອນແລ້ວ ເຮືອນເຂົາເຈົ້ານີ້ຫາກໍຕໍ່ໄຟໃໝ່ໆແຫຼະ. ເສົາກໍຕ້ອງໄດ້ເອົາເສົາໄມ້ແບບນີ້ ໄມ້ແກ່ນ. ຕອນນີ້ກຳລັງຍ່າງເມືອນີ້ແຫຼະ ໄດ້ຍ່າງໄດ້ທ່ຽວແປັບໜຶ່ງທຸກຄົນເອີຍ. ຊ່ວງນີ້ອາດຊິເລາະໝູ່ບ້ານກໍຖືວ່າຂີ້ຕົມຫຼາຍ ໄວ້ໂອກາດໜ້າກ່ອນຈະໄດ້ພາທຸກຄົນໄປທ່ຽວເລາະໝູ່ບ້ານເລີຍ. ແຕ່ວ່າຕອນນີ້ກໍໄດ້ໄປເອົາພາວເວີແບັງອີ່ຫຍັງຢູ່ເຮືອນເຂົາເຈົ້າ ແລ້ວກໍເອົາຂອງຝາກເຂົາເຈົ້າຝາກເມືອ ເປັນຜັກນາງເລີດ ເອົາເມືອປູກຢູ່ສວນຢູ່ເຮືອນນັ້ນແຫຼະ. ໄດ້ຂໍເອົານຳເຂົາເຈົ້າເມື່ອກີ້ ແລ້ວເຂົາເຈົ້າກໍໃຫ້. ບ່ອນນີ້ເປັນຈຸດຍາກທີ່ສຸດເລີຍ ທີ່ໄດ້ພໍ້ເຂົາເຈົ້າມື້ກີ້ ກໍເຂົາເຈົ້າໄປສາກພາວເວີແບັງຫັ້ນແຫຼະ ໄປສາກໂທລະສັບອີ່ຫຍັງຢູ່ບ້ານເຂົາເຈົ້ານີ້ນະ. ໄຟຟ້າກໍເຂົາເຈົ້າຍັງບໍ່ທັນໄດ້ປ່ອຍໄດ້ຫຍັງເລີຍ ເຫັນບໍ່? ເຫັນແຕ່ສາຍ. ອາກາດກໍມາໜ້າຈະຄຶ້ມໆແບບນີ້ເລີຍ. ນ້ຳເຊກໍກຳລັງຂຶ້ນຢ່າງທີ່ເຫັນນັ້ນແຫຼະ. ນ້ຳຫ້ວຍ. ໂອ້ ຕ້ອງໄດ້ລ້າງຕີນກ່ອນ. ຖ້າວ່າຝົນຕົກແຮງ ນ້ຳຫ້ວຍໂຕນີ້ກະແຫ້ງຄືກັນ. ໜ້າຈະເຂົ້າຮອດໝູ່ບ້ານແລ້ວຕອນນີ້ ໝູ່ບ້ານ 14 ຫຼັງ. ຂ້ອຍກະກຳລັງຊິນອນແຫຼະຊ່ວງນີ້. ເປັນອາກາດເດ້. ສັດລ້ຽງຂອງໝູ່ບ້ານ ໜ້າຈະເຂົ້າຄອກເຂົ້າເຮືອນອີ່ຫຍັງຕອນນີ້ ມັນໜ້າຈະຈື່ເອງມັນເດ້. ຍາມຝົນນີ້ສະບາຍລ້ຽງໂຕແບ້ໂຕແພະນະ ເຫັນບໍ່? ນີ້ ມັນໜ້າຈະເຂົ້າແຫຼ່ງເຂົ້າຄອກເອງມັນເລີຍນະ ທຸກຄົນເອີຍ. ນີ້ລະ ໃນຊ່ວງຕອນແລງ ຊ່ວງລະດູຝົນໃນຊ່ວງນີ້ນະ ຢ່າງທີ່ເຫັນນີ້ເລີຍ.